ທາງ. ກິນຕອນເດີ. ໂອ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປໍ. ສຳລັບຕອນນີ້ກະຢູ່ກາງປ່ານີ້ແຫຼະ, ກະຄືມື້ນີ້ເຮົາກະຄືຂຶ້ນໄປຂຸດມັນຢູ່ຕີນພູເນາະ. ສວນມັນຂອງເຮົາ ບໍ່ຮູ້ວ່າເປັນຈັ່ງໃດ, ດົນແລ້ວບໍ່ໄດ້ໄປເບິ່ງ, ໄດ້ປະມານ 2 ເດືອນປາຍ. ມັນທີ່ເຮົາຊື້ນຳເຂົາ. ຈັ່ງໃດກະເສັ້ນທາງ ໂອ້ ເນາະ ເສັ້ນທາງກະຮົກຂະໜາດ, ຄືຊິບໍ່ເຄີຍຄົນໄປທາງນີ້. ອັນນີ້ຜົນລະໄມ້ປ່າທີ່ຫວານທີ່ສຸດ, ນົກກໍມັກກິນ. ດຽວລອງຊີມ ໂຕສີແດງໆ ຄ້າຍຄືໝາກສະຕໍເບີຣີ, ຄ້າຍຄືບ່ອນບ່າວປໍເຄີຍໄປເຮັດງານຢູ່ເມືອງປາກຊ່ອງ. ຊ່ວງນັ້ນເຂົາຈ້າງວັນ 300,000 ກໍຄືໝາກແບບນີ້ແຫຼະ, ແຕ່ວ່າມັນເປັນສີ ຄ້າຍຄືສີບົວນີ້ແຫຼະ. ໝາກສະຕໍເບີຣີສີດຳໆ ແຕ່ວ່າຫວານສົ້ມຄັກທີ່ສຸດ, ເພາະວ່າບໍລິສັດຄົນຝຣັ່ງເຮັດ. ລົດຊາດໂຕນີ້ກະສົ້ມໆ ຫຼືວ່າຫວານ. ໃຫ້ເມຍລອງຊີມ, ເມຍນີ້ບໍ່ເຄີຍກິນໝາກສະຕໍເບີຣີ. ເຂົາ ຕອນນັ້ນນີ້ເຮົາໄປເຮັດງານ ແຕ່ລະມື້ນີ້ເກັບກິນເລີຍ ເພາະວ່າຫຼາຍຂະໜາດ. ເພາະວ່າຢູ່ປາກຊ່ອງນີ້ ບໍລິສັດທີ່ບ່າວປອກໄປເຮັດກໍຄື ມີຄົນໄທ ແລ້ວກະມີຄົນຝຣັ່ງ ແລ້ວກະຫົວໜ້າຄຸມງານກໍຄືຄົນລາວ. ມີບັນໄດເຮົາປີນ, ເຂົາເຮັດຮົ້ວບ່ອນນີ້ ເພາະວ່າມີໄຮ່ຊາວບ້ານ ເຂົາເຮັດປ້ອງກັນໄວ້. ນອນໝົດເລີຍ. ຕອນນີ້ເຮົາກໍມາຮອດສວນມັນແລ້ວ ພຸ້ນ ຢູ່ລຸ່ມ ມັນຂອງເຮົາຮົກຂະໜາດ. ປາດ ມັນນີ້ເປັນປ່າເປັນດົງແລ້ວ ເພາະວ່າບໍ່ໄດ້ມາຖາງ ນີ້ ເຕັມແຕ່ຫຍ້າຄາ. ນີ້ ໂອ້ ພຸ້ນພີ່ນ້ອງເອີຍ ມັນອັນນີ້ໄດ້ແຫຼະ 2 ປີປາຍ ສູງໃຫຍ່ສ່ຳນີ້. ກ່ນຂອງມັນກໍຄືສ່ຳນີ້ແຫຼະ ແກ່ຂະໜາດ. ໂອ້ ມັນ 2-3 ປີນີ້ ປາໃຫຍ່ຢູ່. ໂອ້ ມີແຕ່ມັນເນົ່າ. ໂອ້ ເຮົາປະ ເຮົາຂຸດຫຼາຍ ບາງທີມັນອາດເນົ່າ ແຕ່ວ່າເຮົາບໍ່ສາມາດກິນໄດ້ ເພາະວ່າເຮົາປະຫຼາຍມື້ ເຮົາຕ້ອງຂຸດເທື່ອລະໜ້ອຍ ສ່ຳພໍດີກິນ. ນີ້ ມັນກໍຄືເຮົາໄດ້ສ່ຳນີ້ ສອງຄອບຄົວກິນພໍ ເພາະວ່າຍັງເຮົາຊິແບ່ງໃຫ້ເອື້ອຍອີກ ມັນອັນນີ້ ມັນ 2 ປີປາຍ ຊິເຂົ້າ 3 ປີແລ້ວ. ອັນນີ້ກໍຄືລຳທີ່ເຮົາຕັດ ເຮົາກອງໄວ້ແບບນີ້ ຍັດເລີຍ ເພາະວ່າເຮົາຖືກັບພ້າກໍຄືສອງອັນ ເພື່ອບໍ່ໃຫ້ມັນໜັກ ເວລາເຮົາເຈຍສອງຄົນ ແຄ່ແນ່. ໃຫ້ເມຍຍ່າງໄປ ໃຫ້ເມຍຍັດໃສ່. ປາດ ໜູກິນ ຄັນເຮົາໄປໃສ່ກັບດັກນີ້ຄືຊິຖືກຢູ່ ເບິ່ງແຂ້ວມັນກັດ. ໂອ້ ປາດ ບັນຍາກາດທາງເຮົາໃສ່ແຫ້ວນີ້ ຝົນຕົກພຸ້ນ. ໂອ້ ນີ້ ອັນນີ້ກະຄືທາງບ້ານ ເອົາລົດກາຍພູໂຕນີ້ລົງລຸ່ມອີກ ກະຮອດບ້ານເຂົາແລ້ວ. ເຂດນີ້ແຫຼະສວນມັນຂອງເຮົາ ມັນ 2 ປີແລ້ວ ເປັນປ່າເປັນດົງ ເພາະວ່າບໍ່ມີເວລາຊິໄປເສຍ ຫຼືວ່າໄປຖາງ. ປາດ ບັນຍາກາດທາງນີ້ນີ້ມືດຄຶ້ມເລີຍ. ຝົນຊິຕົກ. ເຮົາຍ່າງກໍມາຮອດບ້ານແລ້ວ ມີແຕ່ເຮົາຊິລ້າງອັນນັ້ນມັນເນາະ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຝົນຕົກໄປນຳ ຝົນຕົກນ້ອຍໆນີ້. ນີ້ເພິ່ນມາຂໍກ້ວຍ ຕູ້ ຂອບໃຈ ຂອບໃຈຕູ້ ໄປ ຂອບໃຈພໍ່ ໄວ້. ປາດ ດີໃຈພໍ່ແມ່ພີ່ນ້ອງເອີຍ ໄດ້ກ້ວຍນີ້ ປອກກິນເອງເລີຍ. ໂອ້ ແນມເບິ່ງນີ້ເນາະ ມາທາງນີ້ ເອົາ ກິນ. ມີໄກ່ໂຕສອງ ມີໄກ່ໂຕສອງ. ລ້າງເນາະ ພໍ່ແມ່ພີ່ນ້ອງ. ນີ້ເຮົາລ້າງອອກຂີ້ດິນທີ່ມັນຕິດຢູ່ໃນນີ້. ຢາກເຢັນເຫຼືອເກີນ. ຊີ້ນໄກ່ປ່າຖືກແຂ້ວຂອງອ້າຍໃຫ້ ແຕ່ວ່າຕອນເຮົາເຮັດເຮົາຈະບໍ່ໄດ້ຖ່າຍເນາະ ພໍ່ແມ່ພີ່ນ້ອງ. ຂົ້ວໃສ່ກັບມັນ ມັນທີ່ເຮົາຂຸດເມື່ອກີ້. ເອົາ ນີ້ ເຮົາປາດແບບນີ້ແຫຼະມັນ. គេលងសៃ ໃບມະຂາມ ມີກອດ. ເຕັມເລີຍ. ວ້າວ ໜ້າກິນ. ຮຽບຮ້ອຍ. ເບິ່ງ ຄັນວ່າສຸກເຮົາກໍຊິປົງເລີຍ. ໂອ້ ສຸກແນ່ນອນ. ນີ້ ເພາະວ່າດອກບົວເຮົາກໍບໍ່ໄດ້ໃສ່ ເພາະວ່າມີຫົວຜັກທຽມແລ້ວ. ກັບສຳຄັນນີ້ຂີງ ແຕ່ວ່າຂີງກໍບໍ່ມີ ເພາະວ່າບໍ່ໄດ້ໄປໄຮ່ກໍເລີຍບໍ່ມີ. ໂອ້ ສີໄຄກໍເຮົາຕຳຮຽບຮ້ອຍ. ແບ່ງໃຫ້ ອັນນີ້ກໍແບ່ງໃຫ້ພວກຫຼານ ຖ້ວຍພໍ່ແມ່. ອັນນີ້ແຫຼະ ເຂົ້າຂອງເຮົາກະເຂົ້າໜຽວປົນກັບສາລີນີ້ ຂອງກິນ ໄກ່ປ່າ ຊີ້ນໄກ່ປ່າກັບມັນ. ອັນນີ້ກໍຈະເປັນໝາກແຕງ. ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້າທ່ຽງນຳກັນ. ນີ້ ເຂົ້າສາລີປົນກັບຂ້າວນີ້ ແລ້ວກະອັນນີ້ຊີ້ນໄກ່ປ່າໃສ່ກັບມັນ. ເອົາ ລົງມືກິນລູກ. ນີ້ແຕ່ ລູກຂ້າວ ເອີ້ນລູກຂ້າວ ກູຈູຈ້າ ເອົາ ນອກຄົນຕິດກະກາງ ອັນນັ້ນນະ ກິນ ນີ້ບົງ ໄງເນາະ. ຈະໄຫນບໍ່ ຈະໄຫນບໍ່? ເອົາ ແມ່ ແລ້ວກໍຄືບໍ່ຮູ້ຫາ ເອີຍ ບັກຈັກນີ້ ຄືຕົວໃຫ້ໂຍມ ງາມຈ້າເນາະ. ອັນນີ້ລູກອ້າຍຄືກັນ ກິນ ກິນຕອນເດີ. ໂອ້ ເກັ່ງ ແນມກ້ອງ ດັງ ເອີ ກະເລາະເລີຍດິ ດູນານານີ້ ເອີຍ ກະດາວຈະນະ ເພິ່ນກິນ ເອົາ ອັດຕິດອກ ເຫັນວ່າໄອ້ຫັ້ນ ດອກແໜ້ນໆ ກະດາດ ເອີ ກິນຫຼາຍໆແມ່ ນ້ອງ ຍຳກັນເນາະ ຢາກເອັດຈ້າ ເປັນ ນັ່ງ ນັ້ນລາວ ຈ້າ ຈ້າກັນ ເນາະ ແຊະ ຈ້າ. ເນີຍດູກໄປເຕີກັບລາວ.